ເຮີ້ຍ ໜັກໃຈ ຜູ້ຊັງກະຊັງກະມີ ຂ້ອຍກະຈັກບໍ່ຈັກຄວາມເວົ້າ ຜູ້ຊັງຂ້ອຍກະຊັງ ຂ້ອຍກະຮູ້ເບິດຢູ່ພີ່ນ້ອງເອີຍ ແຕ່ຈັກເຮັດແນວໃດ ໃຫ້ ມີແຕ່ຂ້ອຍຢາກບອກມະນາວກັບຜົວຕົງໆວ່າ ຢ່າເອົາຄວາມທີ່ຂ້ອຍອີ່ຕົນສົງສານ ຄອບຄົວກັບຄອບຄົວຂ້ອຍທີ່ອີ່ຕົນສົງສານຊຸມເຈົ້າສອງຄົນນີ້ ຢ່າເຮັດໃຫ້ຊຸມຂ້ອຍເສຍໃຈ ແລ້ວກໍຢ່າຫັກຫຼັງຊຸມຂ້ອຍ ບໍ່ໃຫ້ມາທຳຮ້າຍຂ້ອຍເດີ. ບໍ່ເປັນ ເວົ້າຊີ້ຊະ. ເພາະວ່າຂ້ອຍບໍ່ໄດ້ຕ້ອງການເງິນຄຳຈາກພວກເຈົ້າເດ້ ມີແຕ່ຄວາມອີ່ຕົນສົງສານຮັກແພງ ແລ້ວກໍຢາກໃຫ້ມີຊີວິດທີ່ດີຂຶ້ນ ຍ້ອນເຫັນຄວາມຕັ້ງໃຈຂອງເຈົ້ານຳ. ແຕ່ຊິໄປທຳງານ ຍັງມີງານທຳແລ້ວບໍ່? ບໍ່ມີແຫຼະ ເຈົ້າວ່າມານີ້ ມາຂໍຄວາມຊ່ວຍເຫຼືອ. ແມ່ນ ໃຫ້ເຈົ້າຫາງານໃຫ້ ຢາກໃຫ້ຫາງານໃຫ້. ແມ່ນ ແລະ ປຶກສາ ຫຼືວ່າຄອບແມ່ເຖົ້າແມ່ຫຍັງໄດ້ບໍ່? ຄອບເພິ່ນຢູ່ບໍ່? ບໍ່ທັນໄດ້ຄອບເພິ່ນແຫຼະ ເຮົາກໍວ່າມາກ່ອນ ຄັນວ່າໄດ້ກະຖາມເພິ່ນມື້ແລງ ເພາະວ່າ ຢ້ານວ່າ ອັນນີ້ຊິເວົ້າຕົງໆເນາະ ຢ້ານວ່າເພິ່ນຊິຕິເປັນຍ້ອນຂ້ອຍ ຢ້ານວ່າໂທດເປັນຍ້ອນຂ້ອຍ ຍ້ອນຫຍັງອີກ ຄັນເປັນຫຍັງມາຫັ້ນນະ. ເຮົາໃຫ້ໄປຢູ່ເດ້. ຮະ? ໃຫ້ໄປຢູ່. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີ FC ທຸກຄົນທຸກທ່ານ ພີ່ນ້ອງເອີຍເນາະ. ສຽງແຊວໆ ບໍ່ແມ່ນຫຍັງໃດ ອີ່ພໍ່ລາວຂາຍປ໋ອງເບຍກັບຂາຍພວກເຫຼັກພວກໂຍມ ທີ່ວ່າມັນໃຊ້ບໍ່ໄດ້ເດ້ ໃຫ້ຄົນມາເລາະຊື້ເນາະ ໃຫ້ຫວຽດໃຫ້ແກວຫັ້ນແຫຼະພີ່ນ້ອງເອີຍ. ເອົາ ທຸກຄົນເອີຍເນາະ ກ່ອນອື່ນເບິດກໍໄດ້ເນາະ ກາບທັກທາຍສະບາຍດີ ດ້ວຍຄວາມເຄົາລົບນັບຖື ແລະ ຮັກແພງເນາະ ຜູ້ຫຼັກຜູ້ໃຫຍ່ FC ທຸກຄົນທຸກທ່ານເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຕຸສິດປັນສຸກ ພີ່ນ້ອງເອີຍ ຍາມແລງໆ ຫຼັງຈາກທີ່ວ່າເດີນທາງມາຈາກມຸກດາຫານເດີພີ່ນ້ອງເນາະ. ກໍໄດ້ເວົ້າ ຫຼືວ່າເກີ່ນເນາະ ເກີ່ນເລື່ອງລາວຂອງຄວາມຮັກເນາະ ເລື່ອງລາວລະຄອນຂອງ ຄັນປຽບທຽບກະຊິວ່າກັບນາງໄອຜາແດງເນາະ ຄວາມຮັກທີ່ວ່າມີອຸປະສັກຫຼາຍເນາະ ພະເອກກັບນາງເອກ. ແຕ່ວ່າຖາມວ່າພະເອກກັບນາງເອກນີ້ຜິດກັນບໍ່ເນາະ? ອຸປະສັກນີ້ຍ້ອນຜິດກັນບໍ່? ກໍບໍ່ ພີ່ນ້ອງເອີຍເນາະ. ອຸປະສັກນີ້ເກີດຈາກຄອບຄົວ ເວົ້າຊັ້ນຊະເນາະ ເກີດຈາກນ້ອງຊາຍເນາະ ນ້ອງຊາຍ ນ້ອງຊາຍ ແຕ່ວ່າແມ່ພັດແພງນ້ອງຊາຍເນາະ. ເຂົ້າໃຈຢູ່ພີ່ນ້ອງ ເຂົ້າໃຈຫົວອົກຄົນເປັນແມ່ ຫຼືວ່າພໍ່ ຂ້ອຍກໍເປັນພໍ່ຄົນຄືກັນເນາະ ກໍເຂົ້າໃຈຄວາມທີ່ຮັກລູກແພງລູກເນາະ ແຕ່ເຮົາຕ້ອງໄຈ້ແຍກເນາະ ແລ້ວກະຕ້ອງມີໜັກມີເບົາເນາະ. ເຮົາຕ້ອງເບິ່ງວ່າລູກເຮົາເປັນຈັ່ງໃດພີ່ນ້ອງເອີຍ. ແພງກໍຕ້ອງແພງໃຫ້ເປັນ ແລ້ວກໍແພງໃຫ້ຖືກເນາະ. ຖ້າແພງບໍ່ຖືກ ແພງບໍ່ເປັນ ມັນກໍເດືອດຮ້ອນຜູ້ອື່ນ ຄືເວົ້າຫັ້ນແຫຼະພີ່ນ້ອງ ອັນບໍ່ເດືອດຮ້ອນຄົນອື່ນ ທຸກຄົນເອີຍເນາະ. ໄປຫຍັງເນາະ? ນ້ອງ ພໍ່ເຈົ້າເດ້ນ້ອງ ອັນເອີ້ນຫາລາວດູຫາ ເຈົ້າໄປຫຍັງ? ອັນໝໍເລີດວ່າຢາກຖາມເງິນຫັ້ນ ຢາກເອົາໃບທະນາຄານໃຫ້ມັນ. ຖ້າຢູ່ພຸ້ນໂລດ ດຽວຍ່າງອອກໄປແປັບໜຶ່ງເດີພີ່ນ້ອງ ດຽວເຮັດວຽກກ່ອນ. ວຽກຫຼາຍພີ່ນ້ອງເອີຍ ຕອນແລງນີ້ ຄົນມາເອົາເງິນເອົາຄຳ ຈ່າຍເງິນເນາະ. ຈັກຮອດໃສແຫຼະກີ້ນີ້ພີ່ນ້ອງ ຮອດເລົ່າເລື່ອງລາວລະຄອນເລື່ອງນີ້ມາເນາະພີ່ນ້ອງເນາະ. ກະ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ກໍຄືເວົ້າແຫຼະ ຄື FC ບາງຄົນ FC ບາງທ່ານເພິ່ນຄອມເມັນມາ ກໍແມ່ນຄວາມເພິ່ນໃດ໋ ຕຸສິດອ່ານເບິດວ່າ ຢ່າເໝົາລວມເນາະ ກໍຄືວ່າຄົນທີ່ສ້າງບັນຫາ ເວົ້າງ່າຍໆເນາະ ກໍເປັນນ້ອງຊາຍພຸ້ນເນາະ ນ້ອງຊາຍ. ແລ້ວບັດນີ້ບັນຫາມັນເກີດເນາະ ບັນຫາມັນເກີດປຶບ ແມ່ທາງທີ່ຈະແກ້ໄຂ ແຕ່ກັບໄປຊວນເອົາ ເວົ້າງ່າຍໆ ຊວນເອົາ ຫຼືວ່າປົກປ້ອງເອົາ ລາວປົກປ້ອງເອົາລູກຊາຍເນາະ ເພື່ອ ຄືຮູ້ຫັ້ນແຫຼະ ແຕ່ວ່າລາວອາດຊິບໍ່ຄິດວ່າຄວາມຜິດ ຫຼືວ່າການກະທຳນີ້ ມັນບໍ່ແມ່ນວ່າແຕ່ຄອບຄົວໃດພີ່ນ້ອງ ມັນບໍ່ໄດ້ທຳມະດາໃດເລື່ອງນີ້ນະ. ຊັ້ນເພິ່ນຊິຂຽນຂໍ້ກົດໝາຍອອກມາວ່າມັນຜິດໃດ ຜິດອີ່ຫຼີໃດ ຜິດຄັກຜິດແນ່ໃດ ອັນນີ້ນະ ມັນບໍ່ແມ່ນແນວມັນຫຼິ້ນໆໃດ ອັນນີ້ຜິດຫຼາຍໃດ ລະດັບກົດໝາຍລະດັບປະເທດໃດ ອັນນີ້ນະ ຜິດໂຕນີ້ນະ ມັນບໍ່ແມ່ນເລື່ອງນ້ອຍໃດເນາະ. ມັນບໍ່ແມ່ນເລື່ອງນ້ອຍພີ່ນ້ອງ ມັນກໍເລີຍບັນຫາ ມັນກໍເລີຍບານປາຍ ບານປາຍ ທຸກສິ່ງທຸກຢ່າງ ຖືວ່າເພເບິດ ເພເບິດພີ່ນ້ອງ. ແຕ່ກໍບໍ່ແມ່ນຍ້ອນຂ້ອຍ ບໍ່ແມ່ນຍ້ອນພະເອກ ແລະ ນາງເອກ ຄືວ່າແຫຼະເນາະ. FC ຄອມເມັນມານີ້ຖືກຕ້ອງ ເຮົາ ຕຸສິດກະກັບຜູ້ໃຫຍ່ນີ້ກະ ເພິ່ນກະເສຍໃຈຄືກັນກັບແມ່ ແລະ ນ້ອງຊາຍ ກັບຄອບຄົວທາງນັ້ນເນາະ ເພິ່ນເສຍໃຈ ບໍ່ຕ່າງຢູ່ ຕຸສິດກະເສຍໃຈ ເສຍຄວາມຮູ້ສຶກເນາະ. ແຕ່ວ່າພະເອກ ແລະ ນາງເອກເນາະ ເຮົາກະແຍກໄວ້ເບື້ອງນີ້ຄືກັນ ເບື້ອງນີ້ຄອບຄົວ ເບື້ອງນີ້ພະເອກນາງເອກ ເຮົາບໍ່ໄດ້ເໝົາລວມເດ້ເນາະ. ແຕ່ວ່າພີ່ນ້ອງ ຄືເວົ້າແຫຼະ ລົດໄຖນີ້ ເປັນຫຍັງຜູ້ໃຫຍ່ເພິ່ນເອົາມາໄວ້ຄືນເນາະ ກະຄືທຸກຄົນຮູ້ ຍ້ອນວ່າຜູ້ສ້າງບັນຫາ ຜູ້ກໍ່ເຫດ ກະຍັງບໍ່ໄດ້ມີການແກ້ໄຂແມ່ນຫຍັງເນາະ ກະຍັງກັບເມືອເຮືອນເມືອຊານ ແລ້ວກະຄືຮູ້ແຫຼະ ເຄື່ອງຂອງທີ່ບໍ່ອ້ອມຄ້ອມເນາະ ທີ່ຜົວມະນາວຊື້ມາ ເວົ້າຊິຊະ ບໍ່ອ້ອມຄ້ອມເດີ ເວົ້າກັນຕົງໆ ທີ່ຜົວມະນາວຊື້ມາກະ ຕອນນີ້ກະຫາຍສາບສູນ ບໍ່ໄດ້ຄືນ ແລ້ວກະບໍ່ໄດ້ຄືນເລີຍເນາະ. ແລ້ວກະບັດນີ້ ທາງຄະນະການຈັດຕັ້ງເພິ່ນກະເຊັນແມ່ນຫຍັງຄັກແນ່ວ່າ ຊິໃຫ້ໄປຫາເງິນມາໃຊ້ຄືນ ໄປຫາແລ້ວບໍ່ເນາະ ຫຼືວ່າຈັ່ງໃດກໍບໍ່ຈັກເນາະ. ແຕ່ຄືຮູ້ແຫຼະ ບັດມັນເກີດຂຶ້ນແບບນີ້ນີ້ ບໍ່ກ້າຮອດຊິໄປຖາມເອົາບ່ອນທີ່ເຮົາໄປຈຳແນ່. ບັດນີ້ເພິ່ນວ່າ ສົມມຸດວ່າລົດໄຖ ເພິ່ນວ່າ ບໍ່ໄດ້ ໜ້າມືດມາຂັບໄປ ຂັບໄປປຶບ ໄປປະໄວ້ແບບຕູ້ເຊື່ອມ ກໍອ້າປາກຈຸ້ມປົງໄວ້ຕູ້ເຊື່ອມ ແລ້ວເຮັດຫຍັງບໍ່ໄດ້ເດ້ເນາະ. ບັດຜູ້ນັ້ນເພາະວ່າ ຫ້ວຍ ສົມມຸດຍົກຕົວຢ່າງ ມັນເອົາມາຈຳ ມັນເອົາມາ 4-5 ໝື່ນ 50,000 ຈັ່ງຊີ້ ເຮັດຈັ່ງໃດຊະ? ມັນກະນີ້ແຫຼະ ຄືຄວາມໝາຍວ່າ ຈັກຊິວ່າຈັ່ງໃດເນາະ ແລະຖືວ່າມັນເພພັງໄປເບິດ ພີ່ນ້ອງ ຕອນນີ້ນະເນາະ. ແຕ່ວ່າຜູ້ໃຫຍ່ເພິ່ນກໍຫາທາງອອກຄືກັນບາດນີ້ເນາະ ເພິ່ນໃຫ້ໂອກາດ. ອັນນີ້ບໍ່ແມ່ນຕຸສິດເດ້ ຜູ້ໃຫຍ່ເພິ່ນວ່າ ຖ້າຫາກວ່າ ເອົາ ພະເອກ ແລະ ນາງເອກເນາະ ບ່າວເກດກັບມະນາວຫັ້ນແຫຼະ ຖ້າຫາກວ່າສົມມຸດວ່າຍັງມີຈິດໃຈທີ່ວ່າຢາກເຮັດໄຮ່ເຮັດນາ ແລະ ຢາກໄດ້ລົດໄຖໄປເຮັດໄຮ່ເຮັດນາ ແຕ່ລົດໄຖກໍຍັງຕ້ອງຊື່ຂ້ອຍຄືເກົ່າຫັ້ນແຫຼະພີ່ນ້ອງ. ຕ້ອງແຍກອອກຢູ່ເຮືອນຕ່າງຫາກ ວ່າຊິຊະ ອອກເຮືອນ ອອກເຮືອນ. ຄວາມໝາຍແລ້ວກໍບໍ່ໄດ້ແມ່ນວ່າໃຫ້ມະນາວກັບຜົວຕັດຄວາມສຳພັນຈາກແມ່ເດ້ ບໍ່ແມ່ນ. ພຽງແຕ່ວ່າເຈົ້າຕ້ອງຢູ່ຕ່າງຫາກຈາກເຈົ້າ ຈາກຄອບຄົວເຈົ້າ. ເຈົ້າອອກເຮືອນຢູ່ກັບຜົວ ເຮັດໄຮ່ເຮັດນາມາ ໄດ້ເຂົ້າ 50 ສອບ ໄດ້ເຂົ້າ 100 ສອບ ກໍເປັນຂອງຕົວເອງ ເປັນຂອງມະນາວກັບຜົວ ຍິ່ງດີ. ຖ້າສົມມຸດວ່າອະນາຄົດເນາະ ອອກໄປ ບໍ່ມີເຮືອນ ບໍ່ມີຊານ ຫາເງິນຫາຄຳໄດ້ເຮືອນໄດ້ຊານເນາະ ຫຼືວ່າມີບຸນຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເວົ້າພື້ນວ່າ ເວົ້າພື້ນພີ່ນ້ອງ ຍິ່ງດີແລ້ວວະ. ບາດນີ້ດີແບບໃດ? ດີຕໍ່ບ່າວເກດ. ຍ້ອນຫຍັງ? ລູກເຕົ້າລາວຢາກມາຢ້ຽມມາຢາມ ຫຼືວ່າຢາກມາຢູ່ນຳເລີຍກໍໄດ້. ມັນເປັນເຮືອນຂອງເຂົາ ສອງຜົວເມຍເຂົາ ບໍ່ກ່ຽວກັບແມ່ເດ້. ເພາະວ່າຕອນນີ້ຢູ່ກັບແມ່ ລາວຫ້າມບໍ່ໃຫ້ມາ ມັນກໍແມ່ນຄວາມລາວ ມັນເປັນເຮືອນລາວເນາະ. ລາວ ເວົ້າງ່າຍໆ ຂຶ້ນຢູ່ກັບລາວ ມັນກໍແມ່ນຄວາມລາວ ລາວເວົ້າແນວໃດກໍຖືກຄວາມລາວ ບໍ່ໄດ້ຖຽງອັນນີ້ເນາະ. ແຕ່ເວົ້າຜົນດີອັນນີ້ທີ່ຜູ້ໃຫຍ່ເພິ່ນແນະນຳ ແລະ ລົດໄຖຢາກເອົາໄປເຮັດເອົາໄປເລີຍ ເພິ່ນບໍ່ໄດ້ຫ້າມຈັກດີ້ເນາະ. ເພິ່ນບໍ່ໄດ້ຫ້າມຈັກດີ້. ຍ້ອນຫຍັງ? ຍ້ອນວ່າບ່າວເກດກັບມະນາວນີ້ ເພິ່ນບໍ່ໄດ້ເຄີຍເວົ້າຫຍັງໃຫ້ຜູ້ຫຼັກຜູ້ໃຫຍ່ເສຍໃຈເນາະ. ແມ່ນຢູ່ ມະນາວກະບາງທີບາງຄັ້ງກະເຮົາມີຕຸສິດກະບອກສອນ ລາວກະກົ້ມໜ້າ ແຕ່ລາວກະບໍ່ເຄີຍຖຽງ ບໍ່ເຄີຍດ່າຄືນໄດ້ແຫຼະ ບໍ່ເຄີຍມີພຶດຕິກຳທີ່ວ່າເນລະຄຸນ ຫຼືວ່າເວົ້າຈາໃສ່ຂ້ອຍແນວມັນບໍ່ດີເດ້ເນາະ. ໂຕນີ້ແຫຼະຄື ມະນາວກໍມີຄຸນງາມຄວາມດີໂຕນີ້ແຫຼະກັບຜົວລາວເນາະ. ຜູ້ໃຫຍ່ກໍຈັ່ງວ່າກັບຂ້ອຍກໍຈະແຍກໄດ້ຢູ່ວ່າເຫດການທີ່ມັນເກີດຂຶ້ນນະ ເກີດຂຶ້ນຈາກໃສ. ແລະບັດນີ້ເນາະ ຕອນນີ້ນະ ເພິ່ນມາຂໍຄວາມຊ່ວຍເຫຼືອ ແລ້ວກໍມາປຶກສານຳຂ້ອຍເນາະ ຜົວກັບເມຍນີ້ ຕອນນີ້ນະ ຊິເວົ້າຊີ້ຊະ ພີ່ນ້ອງເອີຍ ແລະເຮົາມາຟັງດູເນາະ ມາຟັງວ່າເພິ່ນປຶກສາແບບໃດ ຈັ່ງໃດ ຊິຫາທາງອອກແບບໃດໃຫ້ເພິ່ນ ພີ່ນ້ອງເອີຍເນາະ. ເພິ່ນກໍຢູ່ນີ້ແຫຼະ ຕອນນີ້ເພິ່ນມາເຮືອນຂ້ອຍ ຕອນນີ້ເພິ່ນກໍໂທມາແຕ່ເຊົ້າ ຂ້ອຍພັດໄປມຸກ ຂ້ອຍຫາກະແລ້ວວຽກ ມາລົມນຳກັນພີ່ນ້ອງ ລົມກັນດ້ວຍຄວາມຮັກແພງ ຂ້ອຍບໍ່ໄດ້ມີຄວາມຄຽດແຄ້ນ ຫຼືວ່າຮ້າຍຊັງແມ່ນຫຍັງດອກເນາະ ຍ້ອນຄວາມອີ່ຕົນພີ່ນ້ອງ ຊ່ອຍມາແຕ່ຕົ້ນຈົນຈົບ ແມ່ຂ້ອຍ ພໍ່ຂ້ອຍ ຕັ້ງແຕ່ເກີດເລື່ອງນີ້ກໍບໍ່ໄດ້ວ່າຮ້າຍວ່າຊັງວ່າຄຽດແຄ້ນອີ່ຫຍັງ ອີ່ຕົນຄືເກົ່າ ເປັນຫ່ວງຄືເກົ່າ ກໍບໍ່ຮູ້ເປັນຫຍັງໃດ໋ພີ່ນ້ອງ ບໍ່ຮູ້ຄືກັນ. ເອົາ ມາ ສະບາຍດີ ເອົາ ແປງກ້ອງກ່ອນເດີ ເອົາ ເດີ ຂໍອະນຸຍາດເດີ ເອົາ ສະບາຍດີເພິ່ນໄໝບັດນີ້ ເອົາ ສະບາຍດີ ເພາະວ່າກີ້ນີ້ຍັງບໍ່ໄດ້ໃສ່ໄມແຫຼະ ຍັງບໍ່ໄດ້ໃສ່ໄມແຫຼະ ເພິ່ນຊິບໍ່ໄດ້ຍິນສຽງເນາະ. ເພເບິດເລີຍເນາະ. ເຮັດຈັ່ງໃດເດ້ເພນະ? ແບບວ່າ ຄັນໜ້າເຮົາມັນຂາດ ມັນເພແຮງເລີຍ ຂາດໄດ້ເນາະ ມັນອັດຄືນ ມັນກໍຍາກ ມັນລຸໄດ້ ຈັກຊິວ່າຈັ່ງໃດ ມັນເຮັດຈັ່ງໃດມັນໄປນະ. ຜູ້ເປັ່ງກໍເປັ່ງບາດນີ້ ຜູ້ຢາກອັດກໍຢາກອັດຢູ່ ໃຫ້ຄວາມລາວໄດ້ພີ່ນ້ອງເອີຍ ໜັກໃຈ ຜູ້ຊັງກໍຊັງກໍມີ ຂ້ອຍກໍຈັກບໍ່ຈັກຄວາມເວົ້າ ຜູ້ຊັງຂ້ອຍກໍຊັງ ຂ້ອຍກໍຮູ້ເບິດຢູ່ພີ່ນ້ອງເອີຍ ແຕ່ຈັກເຮັດແນວໃດ ໃຫ້ ມີແຕ່ຂ້ອຍຢາກບອກມະນາວກັບຜົວຕົງໆວ່າ ຢ່າເອົາຄວາມທີ່ຂ້ອຍອີ່ຕົນສົງສານຄອບຄົວ ກັບຄອບຄົວຂ້ອຍທີ່ອີ່ຕົນສົງສານຊຸມເຈົ້າສອງຄົນນີ້ ຢ່າເຮັດໃຫ້ຊຸມຂ້ອຍເສຍໃຈ ແລ້ວກໍຢ່າຫັກຫຼັງຊຸມຂ້ອຍ ບໍ່ໃຫ້ມາທຳຮ້າຍຂ້ອຍເດີ. ບໍ່ເປັນ ເວົ້າຊີ້ຊະ. ເພາະວ່າຂ້ອຍບໍ່ໄດ້ຕ້ອງການເງິນຄຳຈາກພວກເຈົ້າເດ້ ມີແຕ່ຄວາມອີ່ຕົນສົງສານຮັກແພງ ແລ້ວກໍຢາກໃຫ້ມີຊີວິດທີ່ດີຂຶ້ນ ຍ້ອນເຫັນຄວາມຕັ້ງໃຈຂອງເຈົ້ານຳ. ບໍ່ໄດ້ວ່າຊິວ່າຫຍັງ ຄືເງິນຄຳກະ ຄຳວ່າຢືມກະຄືຢືມ ຄືຢືມຊື້ນ້ຳມັນກະຄືຢືມ ຄຳວ່າໃຫ້ກະຄືໃຫ້. ແມ່ນແຫຼະ ສ່ວນຢືມກໍຕ່າງຫາກ. ແມ່ນ. ສ່ວນໃຫ້ກໍຕ່າງຫາກ. ແລະຊິແກ້ໄຂຈັ່ງໃດບາດນີ້ພີ່ນ້ອງເນາະ ຈະເປັນຈັ່ງໃດ ຢູ່ໄຮ່ຢູ່ນາ ຢູ່ເຮືອນຢູ່ຊານທຸກມື້ນີ້ ແຕ່ຄັນນາມັນຮົ່ວມັນຂາດມາເປັນຈັ່ງໃດ? ປົກກະຕິຄືເກົ່າ. ມີຫຍັງ ມີວຽກຫຍັງ ມີວຽກແດ່ກໍພຸ້ນແຫຼະ ຍ່າງເຂົ້າໄປຝັ່ງນັ້ນພຸ້ນແຫຼະ ດອມຮົ້ວດອມຮາວຄືເກົ່າແຫຼະ. ເຮັດຮົ້ວເຮັດສວນ. ແມ່ນ. ສວນໂຕບ່ອນຂ້ອຍໄປຖາງຕອນນັ້ນກະດອມແລ້ວແລ້ວເດ້ ມີວ່າຊິໄດ້ຫຍັງໄປປູກໃສ່ເທົ່ານັ້ນແຫຼະ. ຫວ່ານແລ້ວບໍ່ເຂົ້າ? ຍັງ. ຍັງບໍ່ໄດ້ຫວ່ານເນາະ. ຍັງບໍ່ໄດ້ຫວ່ານດອກ ເພາະວ່າເງິນກະຍັງບໍ່ທັນມີຈ້າງເຂົາ. ໂຕນີ້ແຫຼະ ໂຕວ່າຢາກໄປຫາທຳງານກ່ອນ ທີ່ວ່າມັນຢູ່ນຳໃກ້ໆເຮົານີ້ກ່ອນນະ. ຄວາມໝາຍນີ້ ຢ່າງໜ້ອຍກໍໄດ້ມາໃຫ້ເພິ່ນມາຫວ່ານເຂົ້າໄປນຳກັນແດ່ກໍດີ. ຄວາມໝາຍກໍຄື ກໍຍັງຢາກສູ້ເພື່ອເມຍກັບຄອບຄົວເມຍຄືເກົ່າ. ແມ່ນ. ຄືວ່າໃຈນີ້ກໍຍັງບໍ່ໄດ້ອອກ ຍັງບໍ່ໄດ້ຖອຍ. ບໍ່. ເພິ່ນຊິຮ້າຍ ຊິວ່າ ຊິໄລ່ ກໍຍັງ ສູ້ຄືເກົ່າ. ບໍ່ໄດ້ຄິດຄຽດແຄ້ນໃຫ້ແມ່ເຖົ້າ. ບໍ່ນາ ຊິຄຽດໃຫ້ເພິ່ນຫຍັງ. ແຕ່ຊິຢາກໄປທຳງານບາດນີ້. ແມ່ນ ເພາະວ່າຢູ່ນີ້ມັນກະ ໂອ້ ຊ້ຳຊິໄດ້ບານເຂົ້າ ຫຼືວ່າຈ້າງເຂົາມາໄຖໃຫ້ ມັນກະຍັງດົນ. ສູ້ວ່າເຮົາໄປນີ້ກ່ອນ ພໍໄດ້ເລັກໆນ້ອຍໆມາເຕີກັນ. ຫຼືວ່ານ້ອງຝາກມາໃຫ້. ລູກສາວລາວບໍ່ໄດ້ຝາກມາໃຫ້ບໍ່ຊະ? ຍັງບໍ່ໄດ້ຝາກ. ຮະ? ຍັງ. ແຕ່ວ່າລູກສາວລາວຝາກມາຈ້າງຄົນຫວ່ານຄົນຫຍັງຮຽບຮ້ອຍ. ເງິນເດືອນຍັງບໍ່ອອກ. ແຕ່ຊິໄປທຳງານ ຍັງມີງານທຳແລ້ວບໍ່? ບໍ່ມີແລ້ວ ດຽວວ່າມານີ້ ມາຂໍຄວາມຊ່ວຍເຫຼືອ. ແມ່ນ ໃຫ້ເຈົ້າຫາງານໃຫ້. ຢາກໃຫ້ຫາງານໃຫ້. ແມ່ນ. ແລະ ປຶກສາ ຫຼືວ່າຄອບແມ່ເຖົ້າແມ່ຫຍັງໄດ້ບໍ່? ຄອບເພິ່ນຢູ່ບໍ່? ບໍ່ທັນໄດ້ຄອບເພິ່ນແຫຼະ ເຮົາກໍວ່າມາກ່ອນ ຄັນວ່າໄດ້ກໍຖາມເພິ່ນມື້ແລງ ເພາະວ່າ ຢ້ານວ່າ ອັນນີ້ຊິເວົ້າຕົງໆເນາະ ຢ້ານວ່າເພິ່ນຊິຕິ ເປັນຍ້ອນຂ້ອຍ ຢ້ານວ່າໂທດເປັນຍ້ອນຂ້ອຍ ຍ້ອນຫຍັງອີກ ຄັນເປັນຫຍັງມາຫັ້ນນະ. ເຮົາໃຫ້ໄປຢູ່ເດ້. ຮະ? ໃຫ້ໄປຢູ່. ແລະ ງານນ່ະນະພີ່ນ້ອງ ມັນມີຢູ່ແລ້ວແຫຼະເນາະ ມັນກໍມີຢູ່ ແຕ່ຂ້ອຍຊິເວົ້າຈັ່ງຊີ້ເນາະ ເວົ້າເຜື່ອໄວ້ ເວົ້າເຜື່ອໄວ້ ຄືເວົ້າເຜື່ອ ຄືເລື່ອງມະນາວແຕ່ກີ້ ເພາະວ່າເພິ່ນເວົ້າມາ ຂ້ອຍຈະຈັ່ງຊິເວົ້າມາຊະ ອັນນີ້ ແຕ່ເອື້ອຍຂ້ອຍ ເອື້ອຍກຶມກັບບ່າວຄຳເນາະ ຖືວ່າຕູ້ຄຳ ແຕ່ພາມະນາວໄປປົວແຕ່ກີ້ ໄດ້ຍິນເພິ່ນເວົ້າວ່າເພິ່ນກໍບໍ່ພໍໃຈ ທີ່ເອົາມະນາວນີ້ໄປ ມາຍາດເອົາ. ຂ້ອຍກໍງົງຢູ່ ຜູ້ເວົ້າ ເວົ້າແບບນີ້ນີ້ ຄືຕົກລົງນີ້ບໍ່ໄດ້ຢາກໃຫ້ມະນາວນີ້ເຊົາບໍ່ ຫຼືວ່າຈັ່ງໃດ? ເລື່ອງແຕ່ເລີ່ມຕົ້ນນະບໍ່ກ່ຽວກັບຂ້ອຍ. ແມ່ນ. ຂ້ອຍຍັງບໍ່ຮູ້. ແຕ່ຂ້ອຍເວົ້າມານີ້ເພື່ອວ່າ ແມ່ນນີ້ຂ້ອຍຫາງານນີ້ໃຫ້ນີ້ໄດ້ພີ່ນ້ອງ ມີໃກ້ໆນີ້ແຫຼະ ໃກ້ໆ ເພິ່ນເປັນຄົນມີເງິນມີຄຳ ມີວຽກມີງານໃຫ້ເຮັດ ວຽກສວນ ແລະ ຖ້າວ່າຊິໄປ ຫ້າມໃຫ້ມີໃຜ ແຕ່ຫ້າມບໍ່ໄດ້ດອກ ຖ້າວ່າເກີດຫຍັງຂຶ້ນ ສົມມຸດວ່າເນາະ ເວົ້າເຜື່ອໄວ້ ຄືເຈົ້າໄປນີ້ກໍຍັງແຂງແຮງ ໄປເຮົາກໍບໍ່ຮູ້ສຸຂະພາບຮ່າງກາຍຄົນເຮົາແມ່ນບໍ່? ແມ່ນ. ເຮົາເບິ່ງບໍ່ເຫັນອະນາຄົດແມ່ນບໍ່? ແມ່ນ. ໄປຄືວ່າຫັ້ນເປັນນີ້ ຫຼືວ່າເຈັບເປັນນັ້ນນີ້ແຫຼະ ຄືວ່າເປັນຍ້ອນມັນຫັ້ນແຫຼະ ເປັນຍ້ອນບັກຊິດນັ້ນແຫຼະ ຢ່າໃຫ້ໄດ້ຍິນເດ້ເນາະພີ່ນ້ອງ. ຖືວ່າເວົ້າເຜື່ອໄວ້ ຖືວ່າ ແລ້ວກໍຖ່າຍເປັນຫຼັກຖານວ່າລາວເອງທີ່ມາຂໍຄວາມຊ່ວຍເຫຼືອນຳຂ້ອຍເດີພີ່ນ້ອງເດີ ລາວມາຂໍໃດ ແລ້ວກໍເປັນຫຍັງຂ້ອຍຈັ່ງຖືວ່າເຫັນແລ້ວກໍອີ່ຕົນໃຈອ່ອນ ເຖິງກັບມະນາວ ແລະ ກັບລາວນີ້ ບໍ່ແມ່ນ ລາວບໍ່ແມ່ນຄົນເຮັດໃຫ້ຄັນນານະ ມັນຮົ່ວມັນຂາດ ເຂົ້າໃຈເນາະ ຄັນນາເນາະ. ແມ່ນນະ ເຂົ້າໃຈ. ແລ້ວກໍເອື້ອຍລາວ ເອື້ອຍລາວປ້ານະ ມື້ຂ້ອຍເມືອສົ່ງລາວນະ ຂ້ອຍຍັງເຫັນໜ້າ ຄືໜ້າລາວຢູ່ຄິວລົດ ແລ້ວກະຍັງຈື່ຄຳເວົ້າລາວ ລາວກໍກອດແຂນຂ້ອຍ ລາວຈັບແຂນຂ້ອຍ ລາວວ່າ ຈັ່ງໃດກະອະນາຄົດບໍ່ຮູ້ວ່າຊິເປັນຈັ່ງໃດ ລາວວ່າ ຄັນໄປບໍ່ລອດ ກອດບໍ່ຫຸ້ມ ຢ່າປະຢ່າຖິ້ມເດີ ລາວວ່າ ຜູ້ລຸງເອີຍ ເພາະວ່າຜູ້ນີ້ວ່າເອີ້ນຂ້ອຍລຸງ ແລ້ວກະຈັ່ງໃດກະໃຫ້ເບິ່ງແດ່ເດີ ຄັນໄປບໍ່ລອດກອດບໍ່ຫຸ້ມອີ່ຫຼີກະມາສົ່ງ ສົ່ງຢູ່ເຮືອນຢູ່ຊານ ຫຼືວ່າໃຫ້ຫາທາງອອກຊ່ອຍແດ່ເດີ ຢ່າປະຢ່າຖິ້ມເດີ. ຂ້ອຍຈື່ ເອື້ອຍຈະເວົ້ານຳຂ້ອຍ. ລາວເປັນຄົນດີເອື້ອຍເຈົ້າ. ແມ່ນ ລາວບໍ່ເຄີຍຮ້າຍຂ້ອຍຈັກເທື່ອດອກ. ຂ້ອຍອີ່ຕົນເຈົ້າ ລູກຜູ້ຊາຍຄືກັນ. ຄວາມດີຄວາມຕັ້ງໃຈຂ້ອຍເຂົ້າໃຈ ແຕ່ວ່າຄັນນານະມັນຮົ່ວມັນເພໄດ໋ພີ່ນ້ອງ. ບໍ່ຕ່າງຫຍັງກັບຂ້ອຍ ແຕ່ໃຫ້ຂ້ອຍໄປນາມະນາວບໍ່ ຫຼືໄປເຮືອນມະນາວ ຫຼືວ່າໄປພໍ້ກັນກັບແມ່ມະນາວນີ້ ຈັກຊິແນມໜ້າກັນຈັ່ງໃດ. ຫຼາຍຢ່າງເດ້ ຫຼາຍຢ່າງ ຫຼາຍອັນຫຼາຍຢ່າງ. ຜູ້ຄົນທີ່ຮູ້ວ່າເລື່ອງລາວມັນເປັນແບບຊີ້ ຜູ້ທີ່ລາວໄປຫາ ໄປເລາະຫາ ໄປເວົ້ານຳ ເຂົາກໍໂທມາບອກຂ້ອຍ. ຂ້ອຍກະ ຄວາມຮູ້ສຶກຂ້ອຍນີ້ກະບໍ່ຕ່າງຫຍັງຈາກຄັນນາທີ່ມັນຂາດນັ້ນແຫຼະ. ແຕ່ບໍ່ໄດ້ຮ້າຍ ບໍ່ໄດ້ ຄຳວ່າຄຽດແຄ້ນລາວນະ ມັນບໍ່ມີດອກ ມີແຕ່ວ່າມັນເສຍຄວາມຮູ້ສຶກຊື່ໆ ກັບເລື່ອງທີ່ວ່າມັນເກີດຂຶ້ນ ແລະ ສິ່ງທີ່ຜູ້ໃຫຍ່ແນະນຳ ສິ່ງທີ່ຂ້ອຍແນະນຳ ມີແຕ່ແນວດີເບິດ ແຕ່ບໍ່ເອົາ. ຄວາມໝາຍວ່າຮູ້ວ່າຄັນນາມັນຂາດນະ ຄືບໍ່ອັດ ບອກຢູ່ເດ້ ມັນຂາດມັນຮົ່ວກະອັດແມ້ຄັນນາໄຮ່ນີ້ນະ. ຄັນບໍ່ອັດແດ່ ເຈົ້າບໍ່ໄດ້ກິນໄດ້ເຂົ້ານະ. ແລ້ວມັນບໍ່ມີນ້ຳ ເຂົ້າກະໄປເບິດແລ້ວ. ມັນໄປເບິດແລ້ວ. ຝົນມາກໍໄປເບິດແລ້ວ. ນ້ຳມັນບໍ່ຢູ່ແລ້ວ ມັນກໍແຫ້ງ ມັນກໍຕາຍຄືເກົ່າ ເຂົ້າ ຕາຍຄືເກົ່າ. ອັດນະແມ້ ແຕ່ເຈົ້າຂອງນາກໍບໍ່ຍອມອັດ ຊ້ຳຮ້າຍນະ ມາໂທດຜູ້ເຮົານີ້ບອກໃຫ້ອັດຄັນນານີ້ນະ ພີ່ນ້ອງ ຫຼືວ່າມາຮ້າຍເຮົາ ຜູ້ເຮົາປ້ານຄັນນາຊ່ອຍນີ້ ມາຮ້າຍເຮົາຊ້ຳ. ໂຕນີ້ແຫຼະໂຕທີ່ວ່າເຮົານະຜ່າລົມຜ່າຝົນ ຟ້າເຫຼື້ອມຟ້າດັງ ເຮົາບໍ່ຢ້ານ ເຮົາປ້ານຄັນນາຊ່ອຍ. ຂ້ອຍນີ້ເຈັບໄຂ້ໄດ້ໜາວ ກິນຢາເຂົ້າໄປ ກໍໄປຫາ ບືນໄປຫາພວກເຈົ້າ ໄອເປັນເດືອນ ຜີກໍຈົນຫຼອກ ກໍຍັງໄປ ດັນດົນໄປ ຜົນສຸດທ້າຍ ບໍ່ຊ່ອຍກັນປ້ານຄັນນານີ້ແຫຼະພີ່ນ້ອງເນາະ. ເມື່ອຍໃດ໋ພີ່ນ້ອງ ເມື່ອຍໃດ໋. ແລ້ວບັດນີ້ເທວະດາຜູ້ເພິ່ນ ຜູ້ໃຫຍ່ນີ້ປຽບສະເໝືອນເທວະດາເດີ ຂ້ອຍຊິເວົ້າເດີ ຜູ້ເພິ່ນ ຝົນຕົກລົງມາໃຫ້ນະ ເພິ່ນກໍເມື່ອຍຕົກແລ້ວ ນ້ຳຝົນນັ້ນມະນາວ ເຈົ້າເຂົ້າໃຈບໍ່ນ້ອງລະ? ເພິ່ນເມື່ອຍໃຫ້ຕົກແລ້ວ ມັນເບິດຍາມມັນຕົກແລ້ວ ເບິດໄດ໋ນ້ຳບາດນີ້ ເບິດໄດ໋ ເຂົ້າໃຈບໍ່? ເຂົ້າໃຈ. ເຮົາຊິດູດນ້ຳມາແຕ່ຫ້ວຍກະ ຫ້ວຍມັນແຫ້ງເລີຍ ເຮັດຈັ່ງໃດບາດ? ແຫ້ງຄືເກົ່າ. ຕອນເພິ່ນເອົາໃຫ້ບໍ່ເອົາ ບໍ່ເອົາ. ຕອນເທວະດາຕົກລົງມາໃຫ້ ແນວມັນງ່າຍໆ ຫັ້ນນະ ເຂົ້າໃຈບໍ່ນ້ອງ? ຝົນຕົກລົງມານະງ່າຍໆ ນະ ເປັນຫຍັງເຮົາບໍ່ເອົາ? ຄວາມໝາຍໂຕນີ້ເຂົ້າໃຈເນາະ? ເຂົ້າໃຈ. ແລະ ຊ້ຳບໍ່ນຳນີ້ ເຈົ້າຂອງນານີ້ ເວລາປະສາດຂຶ້ນ ເວລາຢາກຮ້າຍ ໂທດຟ້າ ໂທດຝົນ ໂທດເທວະດາ ດ່າມົ້ວ ຮ້າຍໄປເບິດນີ້ ເທວະດາເພິ່ນໄດ້ຍິນ ເພິ່ນຊິຮູ້ສຶກຈັ່ງໃດ? ເພິ່ນຊິຢາກໃຫ້ຕົກໃຫ້ຢູ່ບໍ່ໝູ່ບ້ານໂຕນີ້? ຮະ? ກໍປະໃຫ້ມັນແຫ້ງແລ້ງເທົ່ານັ້ນແຫຼະ ເພິ່ນວ່າເນາະ. ແມ່ນແຫຼະ. ໄປເອີຍ ໄປຕົກບ່ອນໃດກໍໄປ ວ່າຊິວ່າໄດ້. ໄປຊິ ເພິ່ນກໍໄປຫາຕົກບ່ອນອື່ນພຸ້ນແຫຼະ. ບ່ອນທີ່ໜຶ່ງ ບ່ອນທີ່ບ້ານເມືອງ ນ້ອງໃຫ້ພໍ່ເຈົ້າຈ່າຍໄວ້ ຖ້າເຈົ້ານາຍລາວມາເດີ ໃຫ້ລາວໄປນັ່ງຖ້າລົດ ນ້ອງໄປບອກພໍ່ເຈົ້າໄປ. ເພິ່ນກໍຊິໄປຕົກຢູ່ບ່ອນທີ່ບ້ານເມືອງເຂົາເຄົາລົບບູຊາເທວະດາພຸ້ນແຫຼະ ຖືກບໍ່? ແມ່ນແຫຼະ. ບ່ອນທີ່ເພິ່ນບູຊາເບິດປີມາ ໄດ້ຟ້າໄດ້ຝົນເຂົ້າຂຶ້ນເລົ້າ ເພິ່ນກໍເຮັດບຸນໃຫ້. ຄືຄວາມໝາຍແບບໃດ? ຜູ້ໃຫຍ່ເພິ່ນກໍຊ່ອຍຜູ້ທີ່ວ່າ ຄອບຄົວທີ່ຮູ້ຈັກບຸນຄຸນຂອງເພິ່ນ ເພິ່ນໃຫ້ ເພິ່ນກໍໄປຊ່ອຍຜູ້ທີ່ ສິ່ງທີ່ຄວນເຮັດນັ້ນແຫຼະ ເວົ້າງ່າຍໆຊະ. ແມ່ນ. ເວົ້າຈັກຊິເວົ້າຈັ່ງໃດພີ່ນ້ອງ ຈັກຊິວ່າຈັ່ງໃດເນາະ. ເອົ້າ ເປັນກຳລັງໃຈໃຫ້ຄືເກົ່ານັ້ນແຫຼະ ຈັກຊິວ່າຈັ່ງໃດເນາະ. ບໍ່ໄດ້ໂທດດອກສອງຄົນ ຢາກໄປທຳງານເນາະ. ແມ່ນ. ແຕ່ວ່າມີ ພີ່ນ້ອງ ມີ ເຈົ້າຢາກໄປມື້ໃດ ໄປທຳງານ? ຖາມເມຍກ່ອນ ຊິໄປມື້ໃດ. ເງິນເດືອນ 3 ລ້ານ 5 ກິນຢູ່ນຳເພິ່ນ. ເພາະວ່າເພິ່ນຊິມາຮັບເອົາກະມື້ອື່ນນີ້ແຫຼະ. ໂຕຊິມາຮັບ ຫຼືວ່າຊິໄປຈັ່ງໃດນີ້ ຂ້ອຍຍັງບໍ່ໄດ້ຖາມເພິ່ນ. ຄືວ່າເຈົ້າຊິໄປສົ່ງບໍ່ຊະ? ນັ້ນແຫຼະ ຍັງວ່າຄົ້ນຄວ້າກ່ອນ ຢາກຊ່ອຍ ໃຫ້ຊ່ອຍໄປສົ່ງອີກບໍ່? ແມ່ນ. ນີ້ແຫຼະພີ່ນ້ອງເອີຍ ຂ້ອຍກະ ຄວາມ ຈັກຊິວ່າຈັ່ງໃດ ຫຼາຍຢ່າງໄດ໋ມະນາວ ອ້າຍນະ ຊ່ອຍເຈົ້ານະ ຊ່ອຍໄດ້ແບບ ແມ້ກະທັ່ງຍອມໃຫ້ເຂົາຄອມເມັນດ່າກະຍອມໄດ້ທີ່ຜ່ານມານະ. ເຂົາດ່າໝູໝາ ເຂົາດ່າຜີບ້າ ໄປຖ່າຍຊັ້ນຊີ້ຕະຫຼອດມານະ ພີ່ນ້ອງ ຍອມນະ. ຂໍແຕ່ວ່າຄົນທີ່ເຮົາຊ່ອຍນີ້ນະ ບໍ່ນີ້ລະຄຸນ. ຖືກຕ້ອງ ບໍ່ໄດ້ຕ້ອງການຫຍັງໃດພີ່ນ້ອງ. ແມ່ນ. ຂ້ອຍບໍ່ໄດ້ຕ້ອງການ ຂ້ອຍມີເບິດແລ້ວ. ລົດໄຖຂ້ອຍກໍບໍ່ໄດ້ຢາກໄດ້ດອກພີ່ນ້ອງ ຂ້ອຍບໍ່ເອົາຊ້ຳ ຄັນວ່າມະນາວກັບອັນນີ້ບໍ່ໄດ້ນະ ຂ້ອຍເວົ້າ. ລາວຢູ່ໃສຊະ? ໄປບອກລາວແລ້ວບໍ່? ຄືບໍ່ໄປບອກ? ຂ້ອຍບອກໃຫ້ໄປບອກນະ. ນີ້ ຈັກຊິໄປຈັ່ງໃດ ຄັນໄປແມ່ນບໍ່? ແມ່ນແຫຼະ. ແຕ່ຂ້ອຍຊິຖາມເພິ່ນກ່ອນ ຖາມເຈົ້າຂອງສວນກ່ອນ. ບັດນີ້ຄັນໄປນີ້ ກໍຢາກໃຫ້ຂ້ອຍໄປສົ່ງ. ຄັນເພິ່ນບໍ່ມາຮັບກໍໃຫ້ເຈົ້າໄປສົ່ງແຫຼະ. ແມ່ເຈົ້າຊິບໍ່ເວົ້າຫຍັງອີກບໍ່? ຢ້ານວ່າຊິເວົ້າຄືເອົາມະນາວໄປປົວຫັ້ນ. ລາວບໍ່ເວົ້າດອກບັດນີ້. ລາວວ່າພີ່ນ້ອງລາວວ່າຊິເອົາໄປຢູ່ ແຕ່ເອື້ອຍຂ້ອຍນີ້ຍາດໄປ. ອັນນີ້ຊິບໍ່ວ່າຂ້ອຍຍາດໄປອີກບໍ່? ຢາກໄປຫາເງິນມາໃຊ້ໜີ້ແຫຼະ. ໃຫ້ຖາມກ່ອນໄດ໋ ບໍ່ແມ່ນຫຍັງ ຂ້ອຍນະຢາກໃຫ້ແມ່ເຈົ້ານະເຂົ້າໃຈ. ຄັນວ່າລາວຮູ້ສຶກວ່າລາວເວົ້າອີ່ຫຍັງຜິດໄປ ຜິດພາດໄປ ບໍ່ຢາກໃຫ້ລາວເວົ້າ ຫຼືວ່າຄິດຜິດໄປເລິກກວ່ານີ້. ຢາກໃຫ້ລາວມີສະຕິ ຢາກໃຫ້ລາວຕັ້ງສະຕິ ວ່າເລື່ອງລາວທີ່ມັນເກີດຂຶ້ນ ມັນບໍ່ແມ່ນເປັນຍ້ອນຂ້ອຍ ແລະກໍບໍ່ແມ່ນເປັນຍ້ອນຜູ້ໃຫຍ່. ຝາກຄລິບນີ້ເຖິງລາວກໍໄດ້ພີ່ນ້ອງ ຄັນລາວຟັງຄລິບ ໃຫ້ຄິດຄັກໆເນາະ. ຄົນໃດທີ່ເຮົາຄວນປົກປ້ອງ ຄົນໃດທີ່ເຮົາຄວນບອກຄວນສອນ ແລະ ຄົນໃດແມ່ນ້ອງມະນາວຄວນຈະຟັງ ຕອນເວລາເພິ່ນແນະນຳ ໃຫ້ຄິດຄັກໆເນາະ. ຄືທີ່ຜ່ານມາ ເຈົ້າກັບມາຫາອ້າຍເນາະ ມະນາວ ຮອບສອງ ທີ່ວ່າຢາຈະເບິດ ອ້າຍກໍຖາມໄດ້ວ່າ ຂ້ອຍກໍຖາມວ່າ ເຈົ້າໄປຫາຍາດພີ່ນ້ອງເຈົ້າແລ້ວບໍ່ເນາະ? ຢ້ານວ່າຂ້ອຍນີ້ຍາດເຈົ້າຈາກຍາດພີ່ນ້ອງເຈົ້າ ຂ້ອຍກໍຖາມເດ້ ແຕ່ວ່າບໍ່ກ່ຽວກັບເຈົ້າ. ເຈົ້າຍັງບໍ່ໄດ້ເຂົ້າມາກ່ຽວຕອນນະ ຂ້ອຍຍັງບໍ່ຮູ້ຊ້ຳນາວ່າເຈົ້າເປັນຜູ້ບ່າວເພິ່ນ. ຂ້ອຍຖາມວ່າ ພີ່ນ້ອງເຈົ້າເດ? ແຕ່ມະນາວເອງກໍເວົ້າເອງໄດ້ກັບແມ່ວ່າ ໄປຫາມາແລ້ວ ແມ່ນລະວະ? ຊຸມຂ້ອຍຈັ່ງຊ່ອຍໄດ໋ ບໍ່ແມ່ນວ່າຂ້ອຍນະຊິເຮັດຄືອັນແມ່ມະນາວເວົ້າວ່າໄປຍາດເອົາໂຕມະນາວໄດ໋. ເຮັດກໍຍ້ອນຜູ້ຫຼັກຜູ້ໃຫຍ່ໄດ໋ ກໍເງິນຜູ້ໃຫຍ່ເນາະ ພີ່ນ້ອງເອີຍ. ຂ້ອຍຢາກໃຫ້ແມ່ມະນາວນີ້ຄິດຄັກໆກ່ອນອີກບາດນີ້ ວ່າເພິ່ນໄດ້ເວົ້າຫຍັງອອກໄປ ເພິ່ນໄດ້ເວົ້າຫຍັງ ແລະ ເພິ່ນໄດ້ໃຫ້ລາວຄິດທວນຄືນວ່າສິ່ງທີ່ຂ້ອຍເຮັດເນາະ ກັບຄອບຄົວລາວ ກັບມະນາວນີ້ ມັນມີຄຸນຄ່າຢູ່ບໍ່ກັບລາວຫັ້ນນະ. ຄັນລາວບໍ່ຄິດແລ້ວກະບໍ່ວ່າກັນ ແຕ່ວ່າແຄ່ວ່າຢາກຫາທາງອອກໃຫ້ສອງຄົນນີ້ຊື່ໆ. ບັດສ່ວນເລື່ອງເຮັດນາເດ້ ປີນີ້ແມ່ນຊິບໍ່ໄດ້ເຮັດບໍ່? ຄັນສົມມຸດແຍກອອກຕ່າງຫາກ. ເຮັດຄືເກົ່າ ເຮັດນຳເພິ່ນຄືເກົ່າຫັ້ນແຫຼະ ແຕ່ວ່າເພິ່ນຊິບາຍຈັ່ງໃດກໍຢ່າ ເພາະວ່າໄປໄດ້ຈັກເດືອນນີ້ກໍ ສ່ຳວ່າເອົາເງິນມາໃຫ້ເພິ່ນຈ້າງເຂົາບ້ານເຂົານີ້ກໍໄດ້ແລ້ວນະ. ແຕ່ເຈົ້າ ພີ່ອ້າຍ ຈົ້າມາຈ່າຍເງິນຄົນແດ່ເດີຢູ່ເຮືອນ. ເຈົ້າຢູ່ໃສ? ແປັບໜຶ່ງເດີ. ໂອເຄພີ່ນ້ອງ ກໍຄືວ່າມາຕໍ່ກັນອີກ ມານີ້ກໍຄືຊິໄປເຮັດງານ ເພື່ອວ່າຫາເງິນມາເຮັດນາ. ແມ່ນ. ໃຫ້ແມ່ເຖົ້າຄືເກົ່າ. ຄືເກົ່າ. ບໍ່ແມ່ນວ່າມາ ບໍ່ແມ່ນວ່າໄປເຮັດງານໄດ້ຊິໜີປະເມຍ. ບໍ່. ບໍ່ແມ່ນເນາະ. ບໍ່ແມ່ນ. ບໍ່ແມ່ນວ່າຊິໄປ ກໍຄືລາວກໍຍັງສູ້ຢູ່ ລາວຍັງເລືອກທີ່ຈະສູ້ເນາະ. ກໍຫວັງວ່າແມ່ເຖົ້າເຈົ້າລາວຊິດີໃຈໃນຄວາມດີຂອງເຈົ້າເນາະ. ຫວັງວ່າ ຂ້ອຍເປັນກຳລັງໃຈຊ່ອຍເດີ. ວ່າເຮົາ ຂ້ອຍກໍຫວັງວ່າຊັ້ນລະ ແຕ່ວ່າກໍແລ້ວແຕ່ເພິ່ນ ຕີເພິ່ນບໍ່ໄດ້ ເພິ່ນເປັນແມ່. ຕີບໍ່ໄດ້. ມະນາວຢາກໄປນຳບໍ່? ຢາກໄປ. ຢາກໄປນຳຜົວຢູ່ບໍ່ນີ້ນະ? ຢາກໄປ. ຢາກໄປເນາະ ແຕ່ມັນເປັນແນວນີ້ພີ່ນ້ອງ ຂ້ອຍໄດ້ລົມໄດ້ຄຸຍກັບເຈົ້າຂອງສວນ ເພິ່ນກໍໃຫ້ໂອກາດ ຢ້ານວ່າຄືຮູ້ເນາະ. ແມ່ນເດ້. ກໍແມ່ນວ່າ ຢ້ານຢູ່ບໍ່ໄດ້ນະ ແມ່ເຖົ້າລາວເປັນຄົນປະສາດ ຍາມລາວຢາກຮ້າຍລາວກໍໄລ່ໜີ ໄລ່ລູກເຂີຍໜີ ໄລ່ລູກສາວໜີເນາະ ເພິ່ນກໍເລີຍອີ່ຕົນ ຢ້ານວ່າບໍ່ມີວຽກມັນກະທັນຫັນເດ້ ເພາະວ່າຕັ້ງແຕ່ເລື່ອງລາວມັນເກີດ ລາວກໍອາດຊິໂທດວ່າເປັນຍ້ອນລູກເຂີຍນີ້ແຫຼະ ເອົາເຄື່ອງເອົາຂອງມາ ແລະ ເອົາເຄື່ອງເອົາຂອງ ເອົາຫີນເຈຍ ເອົາເຄື່ອງເຊື່ອມອີ່ຫຍັງມາປະໄວ້ຢູ່ເຮືອນ ແລະ ລູກລາວ ແລະ ມັນລໍ້ລູກລາວ ລໍ້ຕາລູກລາວ ແລະ ລູກ ແລະ ທ້າວເທີລາວຈັ່ງຄິດຜິດຫັ້ນນະພີ່ນ້ອງ ບາງທີໂຕນີ້ກໍມີເນາະ ກໍເລີຍ ແຕ່ຂ້ອຍຖາມເຫດຜົນລາວມື້ນັ້ນ ລາວວ່າຍ້ອນນັ້ນ ແບກຖ່ານແບກຫຍັງນີ້ແຫຼະ ແບກເຕົາ ທີ່ວ່າລາວບໍ່ພໍໃຈເຈົ້າ ລາວຈັ່ງເອົາເຄື່ອງເຈົ້າໄປ. ບໍ່ແມ່ນ ເຄື່ອງຂ້ອຍມັນເສຍກ່ອນນັ້ນໄປແລ້ວ. ກ່ອນໜ້ານັ້ນແຮງເນາະ. ແມ່ນ. ເປັນເດືອນແລ້ວເນາະ. ເອີ ເສຍກ່ອນນັ້ນໄປແລ້ວ ມີຫຼາຍຢ່າງ. ແລ້ວບໍ່ໄດ້ຄືນແລ້ວບໍ່ ບັດນີ້ທີ່ເຫຼືອກໍບໍ່ໄດ້ແລ້ວບໍ່? ບໍ່ໄດ້ ທີ່ ບໍ່ໄດ້ແລ້ວເນາະ ບໍ່ໄດ້ໄປຖາມເລີຍແມ່ນບໍ່? ເຂົາກໍວ່າບໍ່ເຫັນເລີຍເນາະ. ໄປຖາມມື້ນັ້ນເຂົາກໍເວົ້າຕົງໆນັ້ນແຫຼະ ເຂົາກໍວ່າ ກູກໍເອົາໄປຂາຍແລ້ວ. ເຮັດໄດ້ເນາະ. ເຮັດແນວໃດໃຫ້ເຂົາ? ຖາມເຂົາ ເຂົາວ່າ ມັນບໍ່ໄດ້ເອົາມາຈຳໃດ ມັນຕັ້ງເອົາມາຂາຍໃຫ້ໂລດ. ສະແດງວ່າກໍຍັງຕົວະຢູ່ ຕອນນັ້ນກໍເນາະ. ອ່ະ ໂອ້ຍ ມາ ກ່ຽວມາເລື່ອງຊິໄປເຮັດວຽກ. ແລະ ຜູ້ໃຫຍ່ເພິ່ນວ່າໃຫ້ຜົວນີ້ໄປກ່ອນ ຂ້ອຍກໍບໍ່ຮູ້ວ່າຜູ້ໃຫຍ່ເພິ່ນຄິດຈັ່ງໃດເດີ ມີແຕ່ຄັນເຈົ້າໄປເນາະ ເຈົ້າກໍ ເພິ່ນໜັກຊິບອກເຈົ້າດອກວ່າເຫດຜົນໂຕໃດເນາະ ວ່າເປັນຫຍັງຈັ່ງບໍ່ໃຫ້ເມຍໄປນຳ. ແມ່ນແຫຼະ. ແຕ່ ເຮີ້ຍ ຈັກຊິວ່າຈັ່ງໃດເນາະ. ຄິດວ່າຄັນເພິ່ນຢາກໄປນຳກໍເອົາໄປໂລດແລ້ວ ນັ້ນໃດ. ໄປນີ້ ທາງຜູ້ໃຫຍ່ເພິ່ນວ່າ ໜຶ່ງມານະ ລາວຫາກະບຸກເບີກໃໝ່ ແລະ ບ່ອນຢູ່ບ່ອນພັກບ່ອນເຊົານະ ມັນຍັງບໍ່ຄັກ ມັນຍັງບໍ່ແໜ້ນໜາ ແລ້ວກໍໄປນີ້ມະນາວ ຕ້ອງໄປນີ້ຕ້ອງເຮັດວຽກໃດ ຈະໄດ້ເງິນເດືອນ ເຮັດຢູ່ແລ້ວ ຊ່ອຍວຽກເພິ່ນ ເຮັດວຽກ ມີວຽກນີ້ມີ ເອົາເຟືອງໃຫ້ງົວ ງົວພັນ ງົວພັນເດ້. ມັນກໍຊິມີແຕ່ວຽກເບົາໆນີ້ ວຽກເບົາໆ ປູກຫຍ້າ ປູກຫຍ້າກໍສະປຣິງເກີ ເຮົາເປີດນ້ຳຂຶ້ນ ປູກຫຍ້າເຮົາກໍບໍ່ໄດ້ຫົດ ບໍ່ໄດ້ຫົດເນາະ ແລ້ວກໍລ້ຽງເປັດ ລ້ຽງໄກ່ ເຮົາໄປເປີດສະປຣິງເກີມັນໝູນເອງມັນ ມີໜອງປາ ມີຫຼາຍຢ່າງເນາະ ວຽກກະ ແຕ່ວ່າມັນເປັນວຽກເບົາ ກິນຢູ່ກັບເພິ່ນ. ໃນໃຈຂ້ອຍກໍຢາກໃຫ້ໄປນຳກັນນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເຮົາຮູ້ ຄືຮູ້ແຫຼະ ຖ້າວ່າເມຍບໍ່ໄດ້ໄປນຳນີ້ ທຸກຄົນກະຄືຊິຮູ້ທີ່ຜ່ານມານີ້ວ່າ ມະນາວເຈີຫຍັງແດ່ເນາະ. ຕົກຢູ່ໃນສະພາບແບບໃດ ຊະຕາກຳແບບໃດ. ໃນໃຈກໍຢາກໃຫ້ລາວໄປນຳກັນນັ້ນແຫຼະ ໄປສູ້ນຳກັນ ລອງເບິ່ງເນາະ. ຜົວເມຍເດ້ ມັນຊ່ຳຊີ້ນຕ່ອນດຽວເດ້ພີ່ນ້ອງເອີຍ ຜົວເມຍເນາະ. ຊິປະຊິຖິ້ມຢູ່ບໍ່? ສົມມຸດວ່າເອົາເມຍໄປນຳ ຊິຖິ້ມເມຍຢູ່ບໍ່? ຖິ້ມເຮັດຫຍັງ? ໄປນຳກໍເບິ່ງຫັ້ນແຫຼະ ເຮັດຈັ່ງໃດ? ຊິໄປຖິ້ມໄປປະທົ່ວທີບ ມັນກໍບໍ່ແມ່ນຄົນ ແຕ່ວ່າຮັກຄົນແພງກັນແລ້ວ. ແຕ່ວ່າມື້ນັ້ນນີ້ມາຖາມມະນາວນີ້ ມະນາວບໍ່ໄດ້ຕັດສິນໃຈຢາກໄປນຳ. ມາມື້ນີ້ມະນາວຖືວ່າຕັດສິນໃຈຢາກໄປນຳຜົວເນາະ. ໄປທຳງານນີ້ແຫຼະ. ນັ້ນແຫຼະຍັງວ່າ ກໍໄປທຳງານນັ້ນແຫຼະ. ແມ່ພ້ອມຢູ່ບໍ່? ລາວກໍໃຫ້ໄປຢູ່. ຄັນມີງານໃນໄທກໍໃຫ້ໄປໄທພຸ້ນແຫຼະ ລາວວ່າ. ລາວວ່ານະ. ມີຢູ່ລາວກໍໃຫ້ໄປລາວ. ອ່ະ ພີ່ນ້ອງເອີຍເນາະ ສ່ຳນີ້ແຫຼະເນາະ ມັນຄ່ຳເດ້ ກໍມີແຕ່ວ່າເປັນກຳລັງໃຈໃຫ້. ດຽວຊິໂທຖາມຜູ້ໃຫຍ່ກ່ອນ. ດຽວໂທບອກເດີ. ຊິໂທຖາມເພິ່ນວ່າຄັນໄປແລ້ວຊິຈັ່ງໃດເນາະ ໄປນີ້ແບບໃດ ແລ້ວຂ້ອຍຊິເລົ່າໃຫ້ຟັງ. ຄັນໄປນີ້ ໄປສົ່ງນີ້ ຄັນຂ້ອຍໄປສົ່ງນີ້ ນ້ຳມັນລົດນີ້ ຄ່ານ້ຳມັນລົດນີ້ ຂ້ອຍບອກໂລດວ່າ ໄປກັບນີ້ລາວໆຢູ່ 500,000 ກີບເດ້ພີ່ນ້ອງ ເກືອບ 1,000 ບາດ ຄ່ານ້ຳມັນລົດເນາະ ຖ້າວ່າຈ້າງເດີພີ່ນ້ອງເດີ ຖ້າວ່າຈ້າງ. ອັນນີ້ເວົ້າໃຫ້ເຫັນຄຸນຄ່າເດີ. ແມ່ນນະ. ບໍ່ແມ່ນວ່າເວົ້າວ່າຂ້ອຍຢາກໄດ້ເງິນເດ້. ແມ່ນ. ຂ້ອຍເວົ້າໃຫ້ເຫັນຄຸນຄ່າ ຖ້າໄປເນາະ ໃຜໄປສົ່ງກໍຕາມ ໃຫ້ເຫັນຄຸນຄ່າ ບໍ່ວ່າພີ່ນ້ອງເຈົ້າ ຫຼືໃຜໄປສົ່ງເນາະ. ແມ່ນນະ. ຜູ້ໃດທີ່ວ່າຄິດວ່າໂຕເອງເກັ່ງ ເວົ້າເກັ່ງ ແມ່ນຫຍັງກໍເກັ່ງ ບໍ່ຟັງໃຜ ແລະ ຢາກໃຫ້ເກັ່ງເລື່ອງແບບນີ້ ຢາກໃຫ້ເກັ່ງເລື່ອງທຳມາຫາກິນ ຢາກໃຫ້ເກັ່ງເລື່ອງທີ່ເອົາໂຕເອງໃຫ້ລອດ ບໍ່ຢາກໃຫ້ເກັ່ງໃນທາງທີ່ວ່າເຮັດໃຫ້ຄົນອື່ນມັນເດືອດຮ້ອນນຳຫັ້ນນະເນາະ. ແມ່ນນະ. ໃຫ້ເຂົ້າໃຈແບບນີ້ພີ່ນ້ອງເອີຍເນາະ. ອ່ະ ເລື່ອງລາວທີ່ມັນເກີດຂຶ້ນທຸກສິ່ງທຸກຢ່າງນີ້ ມີຫຍັງຢາກຝາກເຖິງຜູ້ຫຼັກຜູ້ໃຫຍ່ບໍ່? ຂ້ອຍເປີດໂອກາດໃຫ້ເວົ້າ. ມີຫຍັງຊິຝາກເຖິງພໍ່ຮັກຂ້ອຍ ແມ່ຮັກຂ້ອຍ? ບໍ່ມີຫັ້ນ. ບໍ່. ຮະ? ບໍ່ມີ. ຄັນມານາບໍ່ເວົ້າ ກະໃຫ້ບ່າວເກດເວົ້າ. ເວົ້າຈາກຄວາມຮູ້ສຶກຂອງເຈົ້າໂລດ. ຂອບບຸນຂອບຄຸນອີ່ພໍ່ອີ່ແມ່ທີ່ເປັນກຳລັງໃຈໃຫ້ລູກ. ລູກມາມື້ນີ້ກະຄືວ່າມາຢາກໄປທຳງານ ຄືວ່າໃຫ້ລຸງສິດນີ້ເພິ່ນຫາງານໃຫ້ ແຕ່ວ່າຢູ່ໄທນັ້ນມັນບໍ່ມີແລ້ວ ມັນຫາຍາກແລ້ວງານຢູ່ໄທນັ້ນ. ແຕ່ວ່າມັນມີຢູ່ທາງລາວເຮົານີ້ກະຢາກໄປ ບໍ່ແມ່ນວ່າຊິໄປເລີຍດອກ ໄປໄດ້ເງິນໄດ້ທອງມາກະມາໃຫ້ເພິ່ນບານເຂົ້າ ຈ້າງເຂົາບານເຂົ້າໄປນຳ ພໍໄດ້ເຕີກັນໄປກັບນ້ອງຜູ້ຢູ່ໄທຫັ້ນນະ ມັນຫານ້ອງນັ້ນຝາກມາໃຫ້ເພິ່ນ ກະພໍໄດ້ໃຫ້ເພິ່ນເອົາໄວ້ໃຊ້ແດ່ ຈ້າງເຂົາຫວ່ານເຂົ້າແດ່ ກະເລີຍມາຂໍຄວາມຊ່ວຍເຫຼືອຈາກເພິ່ນ. ສຸດທ້າຍກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ສາທຸ. ອ່ະ ສ່ຳນີ້ແຫຼະພີ່ນ້ອງເອີຍເນາະ ຈົນມືດ ໂອ້ ຈົນບໍ່ເຫັນຫຍັງເລີຍ ມືດຄັກອີ່ຫຼີບາດນີ້ ລືມເອົາຮອດນັ້ນມາ ຊິສ່ຳນີ້ແຫຼະພີ່ນ້ອງເອີຍເນາະ. ແຕ່ຊິໃຫ້ຄຳຕອບເດີ ໄປ ໄມ່ ໄມ່ ໄປນອນຢູ່ນາບໍ່ບາດນີ້ ຫຼືຢູ່ເຮືອນ? ຢູ່ເຮືອນ. ກັບມານອນເຮືອນແລ້ວບາດນີ້ເນາະ. ແມ່ນ. ເອົາ ໂຊກດີ ດີຄືກັນເດີ.